ເລື່ອງມັນມາເຖິງຈຸດນີ້ແລ້ວພີ່ນ້ອງເອີຍ, ຕອນນີ້ເລື່ອງບ້ານນ້ອງຕຸກ ແລະ ທີ່ດິນນ້ອງຕຸກ ມາເຖິງຂະໜາດນ້ອງຕຸກຊິຖືກຕັດສິດອອກພີ່ນ້ອງເອີຍ. ໂອ້ ວ່າບໍ່ລະ ບໍ່ຈັກຄຳຊິເວົ້າຊິວ່າເນາະ. ກູເວົ້າແຈ້ງໆ ພີ່ນ້ອງເອີຍ, ໃນເມື່ອ ຖ້າເກີດວ່າໃນມື້ນັ້ນ ນ້ອງຕຸກຮັບເອົາຂໍ້ສະເໜີບ່າວບອດ ຮັບເອົາຂໍ້ສະເໜີບ່າວບອດ ວ່າຂຶ້ນໄປຢູ່ແລ້ວຊິເຈາະນ້ຳໃຫ້ ແລະ ຫຼາຍອັນຫຼາຍຢ່າງນະ ທັງເພິ່ນຊິຊ່ອຍຊື້ເຂົ້າຊື້ນ້ຳ ຜູ້ທີ່ເພິ່ນນັ້ນໃຫ້ບ່າວບອດເຂົ້າໄປທຳອິດທຳອໍລະ ແຕ່ເພິ່ນທ້ອງໃຫຍ່ແລ້ວເພິ່ນໃຫ້ເຂົ້າ ຫຼັງຈາກທີ່ບ່າວຕຽງເພິ່ນລົງຄລິບວ່າຢຸດຕອນນັ້ນແລ້ວເນາະ ບໍ່ມີໃຜເຂົ້າຖ່າຍແລ້ວ ບ່າວບອດກໍບໍ່ໄດ້ເຄີຍເຂົ້າຈັກເທື່ອ. ມີ FC ຜູ້ທີ່ຍັງແພງນ້ອງຕຸກພີ່ນ້ອງ ຝາກເງິນມາໃຫ້ບ່າວບອດ 300 ບາດ ຕອນນັ້ນໃຫ້ເຂົ້າໄປຢ້ຽມນ້ອງຕຸກ ເບິ່ງໃຫ້ນ້ອງຕຸກໃຫ້ແດ່ ບ່າວບອດລະເຂົ້າໄປທຳອິດ ເຂົ້າໄປລະ ບ່າວບອດກໍເລີຍໄດ້ຕິດຕາມມາເລີຍເທົ່າອັນ ຈົນໄດ້ຊ່ອຍເຫຼືອໄປຄອດໄປຫຍັງ ແລ້ວເພິ່ນກໍຍັງວ່າຢາກໃຫ້ຂຶ້ນໄປຢູ່ ຊິເຈາະນ້ຳເຈາະໃນໃຫ້ຜູ້ນີ້ນະ. ບ່າວບອດຈັ່ງໄດ້ເຂົ້າໄປໃນເລື່ອງນີ້ນະ ບໍ່ແມ່ນວ່າບ່າວບອດເຂົ້າຈົງໃຈຢາກເຂົ້າໄປ ມີຜູ້ໃຊ້ເຮົາຈັ່ງເຂົ້າເນາະ. ຖ້າເຮົາໄປສະເໜີລະ ເກີດວ່ານ້ອງຕຸກຮັບເອົາທີ່ຂໍ້ສະເໜີຂຶ້ນໄປຢູ່ເລີຍ ເລື່ອງມັນກໍຊິບໍ່ເກີດ ບໍ່ບານປາຍບານນີ້. ເລື່ອງລາວນີ້ມັນເກີດຂຶ້ນຈາກນ້ອງຕຸກພີ່ນ້ອງເອີຍ, ນ້ອງຕຸກບໍ່ຮັບເອົາ ແລະ ຕອນນີ້ເປັນເລື່ອງແລ້ວເດ້ ນ້ອງຕຸກຊິຖືກຕັດສິດອອກຈາກດິນດອນ ຈາກເຮືອນຊານ. ເຮົາກະຍັງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນຫັ້ນລະ. ເອົາ ມື້ນີ້ກະທັກທາຍກັນຮອບຄ່ຳພີ່ນ້ອງ ມີເລື່ອງຊິອອກມາເວົ້າຈັກເລັກຈັກນ້ອຍພີ່ນ້ອງ ອອກມາອະທິບາຍໃຫ້ FC ຟັງ ເລື່ອງນ້ອງຕຸກນີ້ແຫຼະພີ່ນ້ອງ ຊິເວົ້າໃຫ້ FC ພີ່ນ້ອງຜູ້ເພິ່ນຍັງບໍ່ທັນເຂົ້າໃຈເຖິງເລື່ອງເນາະ ຄືເລື່ອງນ້ອງຕຸກເນາະ FC ເພິ່ນກໍຄອມເມັນບອກບ່າວບອດນະ ຢ່າ ເພິ່ນວ່າ ຢ່າເຂົ້າໄປຫຍຸ້ງ ຢ່າເຂົ້າໄປວຸ່ນວາຍກັບເລື່ອງຂອງເຂົາເນາະພີ່ນ້ອງ. ຈັກຊິວ່າແນວໃດລະພີ່ນ້ອງເອີຍ ບໍ່ເຂົ້າໄປຫຍຸ້ງແບບໃດ ໃນເມື່ອທາງເອື້ອຍນ້ອງຕຸກ ເອື້ອຍນ້ອງຕຸກຄືນ້ອງແຕ ແລະ ເພິ່ນກໍມີຫຍັງເພິ່ນກໍໂທມາເວົ້າມາຄຸຍນຳ ມາໃຫ້ບ່າວບອດນີ້ແລ່ນໄປມາເບິ່ງໃຫ້ເນາະ ໂດຍສະເພາະນ້ອງຕຸກ ຕັ້ງແຕ່ຄອດລູກ ເວົ້າວ່າຊັ້ນໄປເນາະ ຫຼາຍຄົນກໍບອກວ່າຢ່າເຂົ້າໄປຫຍຸ້ງໄປອັນນັ້ນ ບ່າວບອດກະແລ້ວວຽກແລ້ວ ບ່າວບອດກໍບໍ່ໄດ້ເຂົ້າໄປນະພີ່ນ້ອງ ຖ້າບໍ່ມີວຽກເນາະ ກໍຄືເລື່ອງອັນດິນດອນຕອນຫຍ້າແບບນີ້ແຫຼະ ຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນກໍຄອມເມັນບອກທາງຊ່ອງບ່າວບອດເນາະ ຊ່ອງບ່າວບອດນະ ຄອມເມັນຫຼາຍໆຢ່າງ ກໍຂໍຂອບຄຸນຂອບຄຸນ FC ເບິດທຸກທ່ານທີ່ເຂົ້າມາເບິ່ງ ແລະກໍຄອຍເມັນ ແລະກໍໃຫ້ກຳລັງໃຈເນາະ. ເລື່ອງຂອງເລື່ອງນີ້ ເລື່ອງທີ່ດິນນີ້ ວ່າຂາຍຫຼືບໍ່ຂາຍ FC ເພິ່ນວ່າຄອມເມັນວ່າ ບ່າວຕຽງທອງ ເພິ່ນວ່າເຮັດໃບເຊັນວ່າຫ້າມຂາຍ ຈັ່ງຊັ້ນຈັ່ງຊີ້ແລ້ວ. ອັນນີ້ກໍຊິຂໍອະທິບາຍແນວໜຶ່ງ ບ່າວບອດກໍບໍ່ໄດ້ເຂົ້າໄປຫຍຸ້ງກ່ຽວດອກເນາະ. ອັນນີ້ມັນເປັນຜູ້ໃຫຍ່ເພິ່ນນະພີ່ນ້ອງເອີຍ ຜູ້ຊື້ດິນເລີຍໄດ໋ ຢາກຂາຍນະພີ່ນ້ອງ ບໍ່ໄດ້ແມ່ນບ່າວບອດໄດ໋ ບໍ່ແມ່ນນ້ອງແຕອີກ ແລ້ວກໍແລ້ວແຕ່ຜູ້ໃຫຍ່ເພິ່ນຫັ້ນນະພີ່ນ້ອງ. FC ເພິ່ນລະເຂົ້າໃຈວ່ານ້ອງແຕນີ້ເປັນຜູ້ຢາກຂາຍ ກໍຊິອຸກໃຈເດ້ ແທ້ຈິງມັນບໍ່ແມ່ນ ແລ້ວແຕ່ຜູ້ໃຫຍ່ເພິ່ນ. ທາງນ້ອງແຕນະ ແນວໃດກໍໄດ້ ທາງໂຕນ້ອງແຕເອງນະເນາະ ເພາະວ່າຊິເວົ້າໃຫ້ຟັງພີ່ນ້ອງເອີຍ. ແລະ ທາງນ້ອງແຕເວົ້າໃຫ້ຟັງວ່າ ຜູ້ຫຼັກຜູ້ໃຫຍ່ນີ້ຢາກບໍ່ໃຫ້ນ້ອງຕຸກມີສິດໃນຕອນນັ້ນແລ້ວ ໃນເມື່ອນ້ອງຕຸກເປັນຄົນຫົວດື້ ເປັນຄົນເວົ້າຫຍັງກໍບໍ່ເອົາຄວາມ ເວົ້າງ່າຍໆຊະ ເວົ້າກັບໄປກັບມາ ລຸນໜ້າລຸນຫຼັງ. ເບິ່ງເດີ FC ຖ້າໃຜຈື່ໄດ້ ໃຜເຄີຍເບິ່ງຄລິບເນາະ ບ່າວບອດເຂົ້າໄປຖາມເລື່ອງເຈາະນ້ຳເຈາະໃນໃນມື້ນັ້ນແຫຼະ ແຕ່ວ່າເພິ່ນກໍເລີຍເວົ້າເລື່ອງເຮືອນເລື່ອງຊານເລີຍນະ. ບ່າວບອດເຂົ້າໄປຖາມ ຄັນຂຶ້ນຢູ່ລະຈັ່ງເຈາະນ້ຳໃຫ້ນະ ຜູ້ໃຫຍ່ເພິ່ນ ແລ້ວເພິ່ນວ່າບໍ່ຂຶ້ນຢູ່ເດັດຂາດ ເຮືອນກໍຊິມອບສົ່ງຄືນ ເພິ່ນເວົ້ານະ ໃນມື້ນັ້ນເນາະ. ຖ້າໃຜໄດ້ເບິ່ງນີ້ໜ້າຊິຮູ້ ບໍ່ເຊື່ອລະຍ້ອນຄືນເບິ່ງກໍໄດ້ພີ່ນ້ອງ ຄລິບຕອນບ່າວບອດເຂົ້າໄປຖາມ ແລະ ທຸກສິ່ງທຸກຢ່າງລະມັນຍົກເລີກເບິດຄູ່ອັນບາດນະ ແລະ ໜ້ອຍບໍ່ນານຕື່ນມາ ບໍ່ທັນ ຕື່ນມາແຫຼະພີ່ນ້ອງ ແລະ ທາງພໍ່ຈອຍ ພໍ່ຂອງນ້ອງຕຸກ ພໍ່ແທ້ໆນະ ເວົ້າວ່າ ຕຸກໂທມາວ່າຢາກຂຶ້ນໄປຢູ່ບາດນີ້ ແລ້ວມັນຈັກເປັນແນວໃດ ແລ້ວຈັ່ງໃດ ກັບໄປກັບມາຢູ່ ແລ້ວບໍ່ເຂົ້າໃຈເລີຍດຽວນີ້ນະ. ຕໍ່ໄປນີ້ ຕຸກຊິເປັນຄົນທີ່ບໍ່ເຫຼືອໃຜ ບໍ່ໄດ້ເພິ່ງໃຜ ພີ່ນ້ອງເອີຍ. ຕາອີ່ຕົນເນາະ ພີ່ນ້ອງ ເປັນອີ່ຕົນອີ່ຫຼີ ນ້ອງຕຸກນີ້ ຕົນບ່ອນດ້ວຍຄວາມບໍ່ຈັກທີບ ມີເຮືອນມີຊານ ຜູ້ໃຫຍ່ໃຫ້ໂອກາດໃຫ້ດູແລເອົາແລ້ວ ແລ້ວບໍ່ດູແລເອົາ ເພິ່ນໃຫ້ຢູ່ ແລ້ວບໍ່ຢູ່ ຍ້ອນວ່າເອົາລູກເອົາເຕົ້າບໍ່ເປັນ ເຫດຜົນສ່ຳນັ້ນ ເຫດຜົນລາວນະ. ແຕ່ວ່າຜູ້ໃຫຍ່ຊິຟັງໄດ້ຫຼືບໍ່ຟັງກໍແລ້ວແຕ່ເພິ່ນເນາະ ແຕ່ວ່າເຫດຜົນຂອງນ້ອງຕຸກນະສ່ຳນັ້ນ ຢ້ານບໍ່ກຸ້ມລູກກຸ້ມເຕົ້າ ຕົວເອງກໍອາຍຸຍັງນ້ອຍ ຟັງນ້ອງຕຸກເວົ້ານະ. ແລ້ວບັດນີ້ ຕາມທີ່ໄດ້ຍິນມາເນາະ ແລ້ວຜູ້ໃຫຍ່ລະຊິຕັດສິດນ້ອງຕຸກອອກບາດນີ້ ບໍ່ໃຫ້ມີຂໍ້ໃດໃນດິນຕອນນັ້ນ ບໍ່ໃຫ້ມີສ່ວນໃດໆ. ຄຶດມາກະຖ້າເປັນນ້ອງຕຸກ ຖ້າໄດ້ເບິ່ງໄດ້ຮູ້ຂ່າວກະແນວໃຈຫາຍໃຈຂວ້ຳຢູ່ເນາະ ພີ່ນ້ອງ. ບໍ່ມີໃຜບັງຄັບລາວເດ້ ພີ່ນ້ອງເອີຍ. ທາງພໍ່ຈ້ອຍກະເພິ່ນໄດ້ຄຸຍກັບນ້ອງແຕ ເພິ່ນກໍເວົ້າຫຼາຍອັນຫຼາຍຢ່າງຢູ່ວ່າ ມັນແລ້ວແຕ່ຕຸກ ໃນເມື່ອຕຸກເລືອກເອງຫັ້ນນະ ແຕ່ວ່າຕຸກກໍຍັງຈັກຊິເຮັດແນວໃດ ໃນອະນາຄົດນີ້. ສົມມຸດ ອັນນີ້ກໍເປັນເລື່ອງສົມມຸດເນາະ ສົມມຸດຜິດກັນຮ້າຍກັນກັບຜົວ ຊິອ້ອຍໜ້າເພິ່ງໃຜບາດ ອ້ອຍໜ້າໄປໃສຫັ້ນນາ ພີ່ນ້ອງເອີຍ. ແຕ່ວ່າບ່າວບອດຊິເວົ້າແນວນີ້ ຄັນສົມມຸດວ່າຕຸກຍັງມີລາຍຊື່ດິນຕອນນັ້ນ ສົມມຸດໃນອະນາຄົດເນາະ ຢ່າງຕຸກກໍຍັງນ້ອຍຫັ້ນນະ ສົມມຸດໄດ້ລະຢ່າຮ້າງກັນກັບຜົວ ຍັງພໍໄດ້ດິນຕອນນັ້ນນະ ມັນເປັນຊື່ຕຸກ ນີ້ຕຸກຊິບໍ່ເຫຼືອຫຍັງບາດ ຕາຍຕົນເນາະ ພີ່ນ້ອງ. ແລ້ວກໍຢ່າ ມັນເປັນທາງທີ່ນ້ອງຕຸກເລືອກເອງ ບ່າວບອດກໍສຸດຄວາມສາມາດລະ ຕອນທີ່ເຂົ້າໄປຊ່ອຍເຫຼືອນະພີ່ນ້ອງ ບ່າວບອດກໍສຸດແຕ່ຢາກຊ່ອຍແຫຼະ ເປັນຈັ່ງໃດ ຈົນວ່າເຂົ້າໄປຫາ ຈົນວ່າຊິໄດ້ນ້ຳໄດ້ໃນໃຫ້ແລ້ວ. ແຕ່ວ່າທາງຜູ້ໃຈດີທີ່ຄຸຍກັບບ່າວບອດກໍເພິ່ນກໍຍົກເລີກຄູ່ອັນແລ້ວນະ ກໍບໍ່ຕິເພິ່ນດອກ ເພິ່ນກໍຂໍຍຸຕິ. ບ່າວບອດກໍເຫັນໃຈເພິ່ນຢູ່ໃນຕອນເພິ່ນຢາກຊ່ອຍ ຫາກບໍ່ຮັບເອົາ ເພິ່ນກໍເລີຍຢາກຮ້າຍບາດນີ້ ເພິ່ນເວົ້າກັບໄປກັບມາຫັ້ນນະ ເພິ່ນລະສົງໄສ ເພິ່ນວ່າຜູ້ໃຫຍ່ຫັ້ນນະ ຜູ້ໃຫຍ່ຜູ້ທີ່ຊັກຊາວນະ ຄັນສົມມຸດວ່າ ສົງໄສນີ້ຊິເປັນອັນແຜນການທາງອັນປູ່ຍ່ານ້ອງຕຸກ ເພິ່ນວ່ານະ ທີ່ວ່າໃຫ້ນ້ອງຕຸກຂຶ້ນໄປຢູ່ ເພື່ອຢາກໄດ້ສິ່ງຂອງ ເພິ່ນວ່ານະ ທາງຜູ້ໃຫຍ່ເພິ່ນເວົ້າເນາະ. ອັນນີ້ກໍຄວາມເປັນຈິງແລ້ວ ຈັກເພິ່ນຄິດແນວໃດ ເຮົາກໍຍັງບໍ່ຮູ້ນະ ພີ່ນ້ອງເອີຍ ເພາະວ່າເຮົາກໍບໍ່ຮູ້ຄວາມຄິດເພິ່ນ ເວົ້າພື້ນຂໍ້ສັນນິຖານເພິ່ນເວົ້ານະ ເພິ່ນກໍເລີຍຢຸດຕິຄູ່ອັນ ບາດນີ້ບໍ່ຊ່ອຍເຫຼືອ. ເລື່ອງເຈົ້າຂອງທີ່ດິນຊິຢາກຂາຍເນາະ ຜູ້ໃຫຍ່ຜູ້ເພິ່ນຊື້ ຢາກຕັດສິດນ້ອງຕຸກອອກ ມັນກະສິດຂອງເພິ່ນ ນັ້ນກະໄດ້ ເພິ່ນຢາກໃຫ້ໃຜ ມັນກະຜູ້ນັ້ນໄດ້ເນາະ ເພາະວ່າຂອງຂອງເພິ່ນ ເວົ້າງ່າຍໆຊະ ເພິ່ນຢາກຊ່ອຍຄົນທຸກຍາກຄົນໃດກະແມ່ນຕ້ອງໄດ້ໃຫ້ຜູ້ນັ້ນແຫຼະ ມັນສິດຂອງເພິ່ນເດ້ ແຕ່ວ່າຕຸກນີ້ຄືຊິເບິດສິດແລ້ວພີ່ນ້ອງ ເບິດຫົນທາງ ມີແຕ່ວ່າຖ້າລຸ້ນນຳກັນວ່າຜົນຊິອອກມາຈັ່ງໃດ. ດຽວທາງບ່າວບອດຊິ ມື້ອື່ນເຊົ້າຊິຄຸຍກັບນ້ອງແຕອີກເທື່ອໜຶ່ງເນາະ ວ່ານ້ອງແຕວ່າຊິຕໍ່ສາຍຜູ້ໃຫຍ່ ຜູ້ໃຫຍ່ບ້ານກັບທາງຜູ້ໃຫຍ່ໃຈດີທີ່ຢູ່ຕ່າງປະເທດ ເພິ່ນຊິຄຸຍກັນ ຊິເຄຍກັນລົງໂຕແນວໃດກະ ລໍຟັງເບິ່ງກ່ອນພີ່ນ້ອງເອີຍ. ເລື່ອງນີ້ກໍໄດ້ ເຮົາບໍ່ຟ້າວຕີໂພຍຕີພາຍໄດ໋ພີ່ນ້ອງເອີຍ. ເລື່ອງຊິຂາຍ 100% ບໍ່ ຫຼືວ່າບໍ່ຂາຍກະຍັງບໍ່ຮູ້ພີ່ນ້ອງເນາະ ຫຼືວ່າແນວໃດກໍໄດ້ຫັ້ນນະ ແຕ່ວ່າທາງຈິດໃຈທາງນ້ອງແຕຜູ້ເປັນເອື້ອຍເພິ່ນກະຢາກຍ້າຍທີ່ໄປຢູ່ບ່ອນທີ່ເຄີຍຢູ່ ຄືຢູ່ບ້ານແມ່ໂຕເອງ ດົງງຽວ ບ່ອນເຄີຍຢູ່. ທາງນ້ອງແຕກໍໄດ້ເນາະ ເວົ້າມາແລ້ວມັນເສົ້າໃຈພີ່ນ້ອງເອີຍ ເລື່ອງນີ້ກໍໄດ້ ວຸ່ນວາຍຂະໜາດ. FC ຫຼາຍຄົນກໍເວົ້າຢູ່ ຖ້າບໍ່ເຂົ້າໄປຖ່າຍ ກໍຄືຊິບໍ່ວຸ່ນວາຍປານນີ້ດອກ ເພິ່ນວ່າເນາະ ຄືຊິເລື່ອງບໍ່ເກີດ ເລື່ອງລາວບໍ່ເກີດດອກນະ. ອັນນີ້ກໍຊິຂໍອະທິບາຍເນາະ ເຮົາບໍ່ຖ່າຍກໍຈັກຊິເຮັດແນວໃດ. ສົມມຸດວ່າຕອນເອົານ້ອງຕຸກໄປຄອດ ເພິ່ນກໍໂທມາວ່າຂໍຄວາມຊ່ວຍເຫຼືອ ບໍ່ມີທີ່ເພິ່ງຫັ້ນນະ ພາໄປ. ຕອນແລກໆ ເປັນຫຍັງບໍ່ວ່າຈະເຂົ້າໄປນະ ທຳອິດນະ ຫຼັງຈາກທີ່ທາງເວົ້າສະຫຼຸບວ່າຕຽງເພິ່ນວ່າຫ້າມຊ່ວຍເຫຼືອແລ້ວຄົວນີ້ນະ ຫ້າມໃຜມາຖ່າຍ. ຕອນທຳອິດນະ ກໍຄືມີ FC ຫັ້ນລະ ຜູ້ເພິ່ນທີ່ເຈາະນ້ຳ ຊິເຈາະນ້ຳໃຫ້ນີ້ແຫຼະພີ່ນ້ອງ ທຳອິດນະ ບໍ່ວ່າຈັ່ງເຂົ້າໄປ ເພິ່ນນະສົ່ງເງິນມາໃຫ້ບ່າວບອດນັ້ນຈັກຮ້ອຍບໍ່ຕອນນັ້ນນະ 300 ນີ້ບໍ ໃຫ້ເຂົ້າໄປເບິ່ງຂ່າວນ້ອງຕຸກແດ່ ຄອດແລ້ວຈັ່ງຊັ້ນຈັ່ງຊີ້ນະ ເພິ່ນຮັກແພງນ້ອງຕຸກຫັ້ນລະ ເວົ້າງ່າຍໆຊະເນາະ. ບ່າວບອດກໍເລີຍເຂົ້າໄປຕອນທຳອິດນະ ເຂົ້າໄປລະ ບ່າວບອດລະຖາມນູ້ນນີ້ນັ້ນ ມັນຂາດທຸກຢ່າງ. ສາເຫດບ່າວບອດຈັ່ງຖ່າຍນະ ທຳອິດນະ ບໍ່ແມ່ນວ່າບ່າວບອດຈົງໃຈເຂົ້າໄປໃຫ້ກອກຫາເລື່ອງຫາລາວດອກ ເຂົ້າໄປທຳອິດ ເຂົ້າໄປຕາມທີ່ FC ຜູ້ໃຫຍ່ເພິ່ນໃຊ້ ເຂົ້າໄປເບິ່ງເພິ່ນໃຫ້ນ້ອງຕຸກໃຊ້ຕອນນັ້ນນະ 300 ໃຫ້ບ່າວບອດນະເທົ່າໃດກໍ 100 ປະມານນີ້ລະ ເພິ່ນໃຫ້ເຂົ້າໄປເນາະ. ແລ້ວບ່າວບອດກໍພາເພິ່ນໄປຄອດບາດນີ້ ບ່າວບອດກໍບອກວ່າ ຖ້າບໍ່ມີທີ່ເພິ່ງແທ້ ກໍຖ້າເຈັບທ້ອງໄດ້ລູກ ກໍບອກອ້າຍເດີ ອ້າຍຊິພາໄປຄອດດອກ. ບ່າວບອດກໍທຳຕາມໜ້າທີ່ສະພານບຸນຫັ້ນນະ ເວົ້າງ່າຍໆຊະ ບໍ່ໄດ້ວ່າຊິໃຫ້ມັນເກີດເລື່ອງເກີດລາວໄດ໋ພີ່ນ້ອງເອີຍ. ແລະບັດນີ້ເຂົ້າໄປມື້ໜຶ່ງສອງມື້ແລ້ວ ນ້ອງຕຸກກໍເຈັບທ້ອງໄດ້ລູກ ນ້ອງຕຸກກໍໂທມາ ອ້າຍ ນ້ອງເຈັບທ້ອງ ພານ້ອງໄປຄອດແດ່. ບ່າວບອດກໍໄປບາດນີ້ ໄປພາຄອດຈົນຢູ່ດີມີແຮງແລ້ວ ບາດນີ້ລະ ທາງຜູ້ໃຈບຸນເພິ່ນນະ ຢາກໃຫ້ນ້ອງຕຸກນະຂຶ້ນຢູ່ພຸ້ນບາດນີ້ ລະໃຫ້ບ່າວບອດເຂົ້າໄປຕິດຕາມເລື້ອຍໆວ່າ ຖ້າຂຶ້ນໄປຢູ່ພຸ້ນລະຊິເຈາະນ້ຳໃຫ້ນະ ພີ່ນ້ອງ. ເລື່ອງຂອງເລື່ອງນະ ບ່າວບອດກໍເລີຍເຂົ້າໄປ ເຂົ້າໄປ ເຂົ້າໄປ ເຂົ້າໄປແລ້ວລະ ນ້ອງຕຸກລະບໍ່ຂຶ້ນ ບອກບ່າວບອດນະບາດນີ້ ໃນເມື່ອບ່າວບອດສະເໜີວ່າຊິເຈາະນ້ຳໃຫ້ຈັ່ງຊັ້ນຈັ່ງຊີ້ ແນວໃດກໍບໍ່ຂຶ້ນ ມັນຍາກຟືນຍາກໄຟ ວ່າຊັ້ນ ຕາມທີ່ນ້ອງຕຸກເວົ້າເນາະ. ນີ້ກໍຄືປະເດັນໜຶ່ງ ແລະບາດນີ້ ມັນເປັນເລື່ອງໄດ໋ບາດນີ້ພີ່ນ້ອງເອີຍ ຈົນມາຮອດຈຸດນີ້ໄດ້ເປັນເລື່ອງເປັນລາວແລ້ວເດ້. ທາງຜູ້ໃຫຍ່ຜູ້ເພິ່ນເຮັດເຮືອນຊື້ດິນໃຫ້ ແລ້ວເພິ່ນ ບໍ່ດີໃຈແລ້ວບາດນີ້ ບໍ່ດີໃຈ ບ່ອນທີ່ວ່າເວົ້າມາວັກນີ້ແຫຼະ ບ່ອນກົກມ່ວງນະ. ບ່າວບອດກໍບໍ່ໄດ້ຮູ້ດອກເລື່ອງລາວກົກມ່ວງນະ. ນ້ອງແຕນະໂທມາຫາບ່າວບອດວ່າ ອ້າຍບອດ ຂຶ້ນໄປເບິ່ງຕົ້ນໝາກມ່ວງໃຫ້ນ້ອງແດ່ເດີ ໄດ້ບໍ່ນະ? ຂ້ອຍພັດຢູ່ໃນຫັ້ນພໍດີ. ນ້ອງແຕວ່າ ຂຶ້ນໄປເບິ່ງກົກມ່ວງໄດ້ບໍ່? ມີຊາວບ້ານຄົນໝູ່ບ້ານນັ້ນລະ ລາວວ່າ ໂທມາວ່າ ເຂົາກົ້ນເອົາກົກໝາກມ່ວງໂຕໄປເບິດແລ້ວໄດ໋ ນ້ອງແຕເອີຍນະ ປະມານນີ້ແຫຼະເນາະ. ບ່າວບອດກໍເລີຍແລ່ນຂຶ້ນໄປ ບ່າວບອດ ເລື່ອງນະມັນບໍ່ໄດ້ເກີດຂຶ້ນນຳບ່າວບອດໃດ໋ ພີ່ນ້ອງເອີຍ. ບ່າວບອດກໍເລີຍແລ່ນຂຶ້ນໄປ ຂຶ້ນໄປລະເຫັນກົ້ນເອົາອີ່ຫຼີ ລະບ່າວບອດລະບອກນ້ອງແຕກັບໄປບາດນີ້ ແຕ່ວ່າບ່າວບອດນະທຳຄລິບ ແລະທາງຜູ້ໃຫຍ່ເພິ່ນກໍບໍ່ພໍໃຈປານໃດແລ້ວບາດນີ້ ໃນເມື່ອເວົ້າແຈ້ງໆ ທາງຄອບຄົວຜົວນ້ອງຕຸກເນາະ ເວົ້າທຳອິດນະ ວ່າຊິບໍ່ເອົາຫຍັງ ຜູ້ໃຫຍ່ເພິ່ນລະບໍ່ພໍໃຈບາດນີ້ລະ ເປັນເລື່ອງເປັນລາວວ່າຈົນຊິຂາຍແນວນັ້ນແນວນີ້ ເທົ່າດຽວນີ້ລະພີ່ນ້ອງ. ແຕ່ວ່າຊິຂາຍແທ້ລະ ຫຼືບໍ່ຂາຍກໍຍັງບໍ່ທັນຮູ້ຮ້ອຍ ຕາມທີ່ບ່າວບອດເວົ້ານັ້ນແຫຼະ. ເພິ່ນຍັງຊິຄຸຍກັບນາຍບ້ານນາຍເມືອງຢູ່ ແຕ່ວ່າໃບເຊັນຕອນທີ່ເພິ່ນຄຸຍກັນຕອນນັ້ນ ວ່າຫ້າມຂາຍ ຄຸຍກັນນະ ມີລາຍລັກອັກສອນລົງມະຕິກັນຄັກແນ່ຫຼາຍຄົນຕອນນັ້ນນະ. ແຕ່ວ່າທາງອ້າຍຕຽງເພິ່ນກະລາວຢ່າມາຫຍຸ້ງວຸ່ນວາຍ ແລ້ວປ່ອຍເກີດເລື່ອງຫຍັງກະໃຫ້ແກ້ກັນເອງ ເພິ່ນກໍບອກນະ. ທັງໆເລື່ອງນີ້ບ່າວບອດກໍບໍ່ໄດ້ກ່ຽວຂ້ອງ ບ່າວບອດກໍກ່ຽວຂ້ອງແຕ່ກັບນ້ອງຕຸກ ຊ່ອຍເຫຼືອນ້ອງຕຸກຊື່ໆ ເປັນສະພານບຸນໃຫ້ຜູ້ທີ່ເພິ່ນຮັກແພງນ້ອງຕຸກກໍໄດ້ທຳອິດນະ. ແຕ່ວ່ານ້ອງຕຸກລະດື້ບໍ່ຟັງຄວາມເພິ່ນ ອັນນີ້ຈັ່ງຊັ້ນກໍໄດ້ການຊ່ວຍເຫຼືອຫຼາຍອັນພັນຢ່າງຢູ່ດອກ. ຊັກນ້ຳໃຫ້ແລ້ວເພິ່ນກໍຊິຊື້ເຂົ້າຊື້ນ້ຳໃຫ້ຫຼາຍອັນຫຼາຍຢ່າງ ແນວກິນແນວຢູ່ຫັ້ນແຫຼະ. ຄວາມໝາຍຂອງເພິ່ນ ເພິ່ນຈັ່ງຢາກໃຫ້ຂຶ້ນຢູ່ ເພາະວ່າເພິ່ນແພງນ້ອງຕຸກຢູ່ຫັ້ນນະ. ແຕ່ວ່ານ້ອງຕຸກພັດບໍ່ຮັບເອົາ ພາດໂອກາດແລ້ວ ຈົນເຮັດໃຫ້ເພິ່ນປຶ້ງໜີ ເວົ້າງ່າຍໆ ເພິ່ນປຶ້ງໜີແລ້ວເດ້ດຽວນີ້ ພີ່ນ້ອງເອີຍ. ເພິ່ນເວົ້າຂາດລະ ເປັນຕາຍແນວໃດກໍຢ່ານ້ອງຕຸກ ເພິ່ນວ່າ. ຈົບແລ້ວ ບ່າວບອດກະຊິເວົ້າແນວໃດບາດນີ້ ມັນ ອັນນີ້ກໍມາຈຸດປະສົງຂອງເພິ່ນເນາະ. ທາງບ່າວບອດເອງນີ້ເນາະ ມີ FC ທ່ານໃດໃຊ້ໃຫ້ໄປຊ່ວຍທາງໃດເຮົາກໍໄປແລ້ວ ມັນຈຸດປະສົງຂອງ FC ຜູ້ໃຈບຸນເພິ່ນຫັ້ນນະເນາະ. ໃຜຊິຈັກແນວ ເຮົາກໍເປັນສະພານບຸນ ເລືອກທຳບຸນມັນກໍເລືອກ ຈັກຊິເລືອກແບບໃດແລ້ວ ເວົ້າງ່າຍໆນະ ຈຸດປະສົງຂອງເພິ່ນແນວໃດ ເຮົາກໍຢາກໃຫ້ແນວນັ້ນ. ບ່າວບອດກໍເລີຍບໍ່ຈັກແນວເຮັດໃນຫຼາຍໆເລື່ອງ ບາດນີ້ FC ກໍຄອມເມັນຕ່າງໆນານາ ພີ່ນ້ອງເອີຍ ສາລະພັດພັດເພງ ບ່າວບອດກໍອ່ານທຸກຄອມເມັນລະ ແຕ່ວ່າບ່າວບອດກໍກົດໃຈໃຫ້ ບ່າວບອດກໍບາງຄອມເມັນກໍຕອບ ບາງຄອມເມັນກໍກົດໃຈ ນຳນັ້ນລະພີ່ນ້ອງເອີຍ. ເພາະວ່າ FC ກໍຄອມເມັນ ບ່ອນໃດມີເລື່ອງ ບ່ອນໃດດຣາມາລະເຈີແຕ່ງານຖະໜັດເຮົາວ່າຊັ້ນ. ໂອ້ ພີ່ນ້ອງ ບໍ່ມີໃຜດອກຢາກເຈີແຕ່ເລື່ອງດຣາມາ ໃຜກໍຢາກເຈີແຕ່ເລື່ອງດີໆດະ ພີ່ນ້ອງເອີຍ. ໃຜກໍຢາກເຈີແຕ່ເລື່ອງດີໆ ຢາກເປັນສະພານບຸນ ມັນຈັ່ງເວົ້າແຈ້ງໆ ໃຜໄດ້ເປັນສະພານບຸນນີ້ ກໍຄືຜູ້ນັ້ນນີ້ຊິມີໜ້າມີຕາ ຖືກຜູ້ຄົນຍົກຍ້ອງ. ຖ້າໃຜໄດ້ເປັນສະພານບຸນນະ ເປັນໄດ້ຈັ່ງວ່າແນວນັ້ນ ເພາະວ່າເຮົາໄປຖ່າຍແລ້ວໄດ້ຊ່ອຍເຫຼືອເພິ່ນອີ່ຫຼີຫັ້ນນະ ມັນລະຖືກຄົນຍົກຍ້ອງ ທັງໆທີ່ຮູ້ຢູ່ວ່າບໍ່ແມ່ນເງິນເຈົ້າຂອງ ແຕ່ລະທ່ານໄປກໍໄດ້ ແຕ່ວ່າຄົນຍົກຍ້ອງ ພີ່ນ້ອງ ມັນເປັນຈັ່ງໃດ ບ່າວບອດກໍບໍ່ເຂົ້າໃຈຄືກັນ. ມັນກົດຂອງສັງຄົມໂລກເຮົານີ້ແຫຼະເນາະ. ຖ້າເຮົາໄປຖ່າຍນຳ ຖ່າຍຫຍັງກໍຕາມ ຖ້າບໍ່ໄດ້ມີການຊ່ວຍເຫຼືອຈັກເທື່ອນີ້ ຖ່າຍຫຍັງກໍແລ້ວແຕ່ ຜູ້ທີ່ເຮົາຖ່າຍກໍ ເຂົາກໍບໍ່ຢາກໃຫ້ຖ່າຍອີກ ເພາະວ່າມັນບໍ່ມີປະໂຫຍດ ບໍ່ມີຜົນຫຍັງຕໍ່ເຂົາເດ້. ບໍ່ວ່າໃຜໃດ ພີ່ນ້ອງເອີຍ. ສົມມຸດເປັນເຮົາ ເຮົາກໍຊິບໍ່ໃຫ້ຖ່າຍ ມາຖ່າຍແລ້ວບໍ່ໄດ້ຫຍັງມາຊ່ອຍຈັກເທື່ອ ສົມມຸດວ່າ ເອົ້າ ແລ້ວເຮົາກໍຊິບໍ່ມີຜູ້ຍ້ອງຈັກເທື່ອອີກ ພີ່ນ້ອງ. ເລື່ອງຂອງເລື່ອງ ມັນຊິເປັນແນວນັ້ນ. ເລື່ອງນີ້ກໍຈັກຊິວ່າແນວໃດແຫຼະພີ່ນ້ອງເອີຍ ມີແຕ່ວ່າລໍເບິ່ງລໍຊົມ ລໍຕິດຕາມ ລໍລຸ້ນນຳກັນ ບ່າວບອດກໍຊິຄອຍຕິດຕາມພີ່ນ້ອງເອີຍ ເລື່ອງນີ້ກໍໄດ້ ເຖິງຊິບໍ່ແມ່ນເລື່ອງຂອງບ່າວບອດກໍຢ່າ ບ່າວບອດກໍຢາກຮູ້ ເພາະວ່າບ່າວບອດກໍໃນຖານະຜູ້ໜຶ່ງລະທີ່ເຄີຍຊ່ອຍເນາະ ເຄີຍຕິດຕາມຄລິບນີ້ ເຄີຍໄປຊ່ອຍເຫຼືອນ້ອງຕຸກ ເຮົາກໍເລີຍຢາກຕິດຕາມ. ບ່າວບອດນີ້ເຊື່ອວ່າ FC ກໍຢາກຮູ້ຄືກັນພີ່ນ້ອງ ຖ້າບໍ່ມີບ່າວບອດອັບເດດໃຫ້ເບິ່ງເລື່ອງລາວຂອງທີ່ດິນດອນຕອນຫຍ້ານີ້ ເລື່ອງນ້ອງຕຸກນ້ອງແຕນີ້ວ່າຊິເປັນຈັ່ງໃດມາຈັ່ງໃດ ກໍຊິບໍ່ຮູ້ ຖ້າບ່າວບອດບໍ່ອັບເດດໃຫ້ເບິ່ງ. ເຊື່ອວ່າ FC ຕ້ອງຢາກເບິ່ງ ຖ້າເກີດວ່າທ່ານໃດເນາະ ຢາກເບິ່ງຢາກຊົມ ໃຫ້ກົດໄລ້ ຍົກໂປ້ ຕິງ ອັນ ກົດຍົກໂປ້ ເຂົາເອີ້ນວ່າກົດໄລ້ ກົດແຊ ແຮ່ງບ່າວບອດໄດ້ກຳລັງໃຈພີ່ນ້ອງເອີຍ. ຢູທູບທ່ານໃດ ທຸກຄົນເບິດໃນໂລກນີ້ ຢູທູບທ່ານໃດກໍຕ້ອງການ ສິ່ງຕ້ອງການຄື ເວົ້າແບບບໍ່ຕົວະກະຍອດວິວພີ່ນ້ອງເອີຍ. ແຕ່ລະຄົນນີ້ຕ້ອງການຍອດວິວເບິດຄູ່ຄົນໃນໂລກອັນນີ້. ຖ້າໃຜເຮັດຢູທູບ ຖ້າເກີດວ່າຖ່າຍແລ້ວລົງໄປ ບໍ່ມີຜູ້ເບິ່ງຈັກຄົນນີ້ ຊິຖ່າຍເຮັດຫຍັງຫັ້ນນະ ຄວາມໝາຍຂອງແຕ່ລະຄົນ. ອັນນີ້ກໍຢາກໃຫ້ເຂົ້າໃຈບ່າວບອດເນາະ ບ່າວບອດກໍມີປາກທ້ອງຄອບຄົວຕ້ອງດູແລ ພີ່ນ້ອງເອີຍ. ຂໍເວົ້າເລື່ອງຄອບຄົວຈັກໜ້ອຍໜຶ່ງເນາະ ກໍຄືຄູ່ມື້ນີ້ບ່າວບອດກໍມີພາລະໜັກ ກໍຄືເລື່ອງລົດ ເງິນເດືອນຢູທູບອອກມາ ເງິນເດືອນຢູທູບອອກມາ ໄດ້ດ້າມເລັກນ້ອຍເນາະ ກັບເມຍຫາແດ່ ຜົວຫາແດ່ ເງິນເດືອນອອກມາ ກໍໄປຜ່ອນລົດວັນທີ 1 ຫາວັນທີ 7 ຜ່ອນລົດນະ ເຂົາອະນຸໂລມໃຫ້ໃນວັນທີ 1 ຮອດວັນທີ 7 ຖ້າຫາບໍ່ທັນນີ້ລະ ເຈົ້າຊິມາຮອດເຮືອນມາຍຶດລົດຫັ້ນລະ ເວົ້າງ່າຍໆຊະ ເຈົ້າຊິມາຄຸຍກັນ ຖ້າຫາບໍ່ທັນໃນວັນທີ 1 ຫາວັນທີ 7 ທຸກໆເດືອນ. ບ່າວບອດກໍເລີຍເງິນເດືອນອອກມາລະ ໂຮມປ້ອມໃສ່ແຕ່ລົດນີ້ ແລະ ຄູ່ມື້ນີ້ຈົນຊິບໍ່ມີເງິນຊື້ແປ້ງນົວລະ ເວົ້າຄວາມຂີ້ດຽດຢາກອາຍຂອງອັນເບື້ອງຫຼັງຊະເນາະ. ຂໍໂທດນຳຫຼາຍໆ ອັນນີ້ກໍໄດ້. ເອົາ ຝາກກົດໄລ້ກົດແຊໃຫ້ແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ທາງບ່າວບອດແດ່ ແນວໃດກໍໄດ້ພີ່ນ້ອງເອີຍ. ລໍເບິ່ງລໍຊົມນຳກັນ. ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບລົງພຽງສ່ຳນີ້ແຫຼະເນາະ. ເອົາ ໂອເຄພີ່ນ້ອງ ບາຍບາຍ ຄລິບໜ້າຈັ່ງວ່າກັນໃໝ່ ລໍຊົມຕອນຕໍ່ໄປວ່າຊິເປັນແນວໃດເນາະ ແຕ່ຊິວ່າແນວໃດກໍໄດ້ເນາະ. ເສຍດາຍໂອກາດ ມາເວົ້າແນວໃດກໍໄດ້ພີ່ນ້ອງ ເສຍດາຍໂອກາດທີ່ນ້ອງຕຸກເພິ່ນບໍ່ຮັບເອົາ. ໃນເມື່ອຖ້ານ້ອງຕຸກເພິ່ນຮັບເອົາຕັ້ງແຕ່ບ່າວບອດເຂົ້າໄປຫວ່າງທິດຫຼັງກີ້ນີ້ ທຸກຢ່າງຄືຊິລາບລື່ນພີ່ນ້ອງເອີຍ. ບ່າວບອດຈົນເລີ່ມເຫງົາ ທຸກຢ່າງຄືຊິລາບລື່ນ ແຕ່ວ່າບັດນີ້ແຫຼະ ກັບໂຕບໍ່ທັນແລ້ວພີ່ນ້ອງເອີຍ. ນ້ອງຕຸກກວ່າຊິຂຶ້ນຢູ່ ທາງຜູ້ໃຫຍ່ຍັງວ່າບໍ່ໃຫ້ຂຶ້ນຢູ່ແລ້ວບາດຫັ້ນນະ ຜູ້ເພິ່ນຊື້ດິນນະ ທາງນ້ອງແຕເວົ້າໃຫ້ຟັງເນາະ ຕັດສິດອອກວ່າຊັ້ນ. ເຫງົາເລີຍບ່າວບອດ ຕົນ ເຖິງຊິເປັນອີ່ຕົນຍ້ອນຄວາມບໍ່ຈັກຖີບຫັ້ນໃດ໋ ຊ້ຳບ່າວບອດອີ່ຕົນບ່າວສິງ ບ່າວສິງກໍດ້ວຍຄວາມບໍ່ຈັກຖີບຊື່ໆເດ້ຫາ ດ້ວຍຄວາມບ້າລາວກະເຮັດເຮືອນຫັ້ນແລ້ວກໍບໍ່ຢູ່ ອັນນັ້ນກໍໄດ້ ຈັກຊິວ່າແນວໃດ ຫຼາຍອັນຫຼາຍຢ່າງພັນແນວ ຄົນເຮົາມັນເລືອກເອງແຕ່ລະຄົນນະພີ່ນ້ອງ ບໍ່ມີໃຜບັງຄັບເນາະ. ເອົາ ເວົ້າຫຼາຍຍືດຍາວ FC ແຮ່ງຊິເຂົ້າໃຈຜິດ ບ່າວບອດໄປໃຫຍ່ພີ່ນ້ອງເອີຍ ບາຍບາຍ ຄລິບໜ້າຈັ່ງວ່າກັນໃໝ່ເດີ. ເອົາ ສະບາຍດີເດີ ບາຍບາຍ.